ອ້າວ ຫ່າງຫາຍຈາກການເຮັດຄລິບມາດົນເນາະ, ມື້ນີ້ກໍຫຼັງປີໃໝ່ຟ້າໃໝ່ເນາະ ມາຫາໃສ່ກົງໃສ່ຊິວເບິ່ງກ່ອນເນາະ. ຊື້ແນວດັກກົງມາເກືອບວ່າປີໜຶ່ງແລ້ວບໍ່ໄດ້ມາໃສ່ນີ້, ວ່າຊິມາໃສ່ມື້ນີ້ກໍບໍ່ໄດ້ມາ. ອັນນີ້ກໍໄກ່ປ່າເດີພີ່ນ້ອງ ຢູ່ໄຮ່ຢູ່ນານີ້. ນີ້ກ່ອນຊິໄປໃສ່ ເຮົາກໍຂີ່ລົດເລາະເບິ່ງຮົ້ວເບິ່ງສວນກ່ອນເນາະ, ເບິ່ງງົວເບິ່ງແບ້ຢູ່ສວນເບິ່ງກ່ອນເນາະ. ເອົາ ໄປເບິ່ງກັນເລີຍເນາະ. ອັນນີ້ກໍງົວເນາະ, ເບິ່ງຄອກແບ້ກ່ອນ, ແບ້ກໍຍັງບໍ່ຫຼາຍໂຕສ່ຳເນາະ, ແບ້ເກີດໃໝ່ກໍຫຼາຍໂຕເຕີບ. ກໍເລາະເບິ່ງໜອງ, ໜອງນີ້ບໍ່ໃສ່ເທື່ອເນາະ, ມີອີກສອງໜອງນີ້ທີ່ຈະໄປໃສ່. ເອົາ ຂີ່ລົດເລາະໄປກ່ອນເນາະ, ເລາະເບິ່ງທຳມະຊາດຍາມແລງກັນກ່ອນ. ໄປກັນເລີຍ. ເອົາ ໃນທີ່ສຸດກໍມາຮອດບ່ອນໃສ່ເນາະ. ອັນນີ້ເປັນໜອງຂອງລຸງຕື້ເນາະ. ອັນນີ້ເປັນຫຼັງແລກເນາະ, ເຮົາຊິໃສ່ແຄ່ສີ່ຫຼັງກັນເນາະ. ຫຼັງແລກໃສ່ລົງໄປເລີຍ. ອັນນີ້ກໍໃສ່ຫຼັງໜຶ່ງເນາະ, ໜອງນີ້ ແລ້ວ ໃສ່ແລ້ວກໍມາເບິ່ງຄວາຍນາງອິງອອກລູກເນາະ. ມື້ແລງກໍຊິກິນຕົ້ມນ່ອງຄວາຍມື້ແລງນີ້. ຄວາຍນ້ອຍ ຫາກໍເກີດມື້ເຊົ້ານີ້ເນາະ, ອອກລູກມື້ເຊົ້ານີ້ ຄວາຍນາງອິງ. ແລງກິນຕົ້ມ. ໃສ່ໜອງນີ້ ເຮົາກໍຊິໄປຕໍ່ໜອງນາໜອງມ່ວງພຸ້ນແຫຼະບາດນີ້ເນາະ. ໃສ່ຢູ່ນີ້ຫຼັງດຽວພໍເນາະ, ນ້ຳມັນຢາກເປື້ອນແດ່ວ່າຊັ້ນ. ອັນນີ້ກໍເປັນຫຼັງທີສອງເນາະ, ໜອງນີ້ເອົາ 100,000 ໃສ່ລັດຮອງນີ້ແຫຼະ. ໜຶ່ງກໍຢູ່ ລັດຮອງ ເປັນໜອງຮອງຍາວເລີຍແຫຼະ. ໃສ່ລົງໄປເລີຍ. ລັດປາກຮອມຕົວນີ້ ເຂົ້າມາກິນ. ອັນນີ້ຫຼັງທີສາມ ສາມຫຼືທີສີ່ນີ້ລະ ຈື່ບໍ່ໄດ້ລະ. ໄປເບິ່ງທຳມະຊາດຍາມແລງເນາະ, ໃສ່ແລ້ວກໍໄດ້. ມື້ອື່ນເຊົ້າຈຶ່ງມາຢາມເນາະ, ບອກວ່າມີເຊີໄພຣສ໌ແນ່ນອນເນາະ ມື້ອື່ນເຊົ້ານີ້. ເນຍ ຮອດຍາມມື້ເຊົ້າເນຍ ບັນຍາກາດຍາມເຊົ້າເຢັນໆເລີຍ ຫຼັງປີໃໝ່ເຮົາເນາະ, ບັນຍາກາດດີຂະໜາດເລີຍ. ມື້ນີ້ທ້ອງຟ້າສົດໃສ. ໄປລຸ້ນກັນເລີຍເນາະ ຫຼັງທຳອິດ. ເຊົ້າໆເລີຍ ມື້ນີ້ທ້ອງຟ້າງາມແຮງ. ຫຼັງແລກແຫກໝານ ຊິເປັນແນວໃດ ມາລຸ້ນກັນກໍແລ້ວກັນເນາະ. ທຳມະຊາດກັນ. ມາລຸ້ນກັນເລີຍພີ່ນ້ອງ. ຈວດ ຈວດ ເຕັມອະຍະ. ໂອ້ໂຫ ໝານອີ່ຫຼີພີ່ນ້ອງ, ອຽນໂຄກ ກຸ້ງກະຫຼາຍອີ່ຫຼີ. ໂອ້ ຄັກໆໆ ຫຼາຍອີ່ຫຼີເດ້ກຸ້ງນີ້. ໂອ້ ໝານ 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 ໝານອຽນໂຄກນີ້ແຫຼະ. ຕາຍກັບບາດເລີຍມຶງນະ. ຫຼັງແລກເດ້ພີ່ນ້ອງນີ້ ມີແຕ່ກຸ້ງໂຕໃຫຍ່ເລີຍ ໄຊດຽວກັນ. ງາມ ງາມ ງາມ. ບ່ອນໜຶ່ງ ຫຼັງທີສອງ ວ່າຈັ່ງໃດ ຊິໝານຄືໜອງນັ້ນບໍ່? ໜອງນັ້ນຖືວ່າໄດ້ໂຕງາມໆເລີຍແຫຼະ. ອັນນີ້ຫຼັງທີສອງ ໃສ່ເນາະ ເສັດແລ້ວບໍ່? ມາເບິ່ງຫຼັງທີສອງກັນເລີຍເນາະ. ຫຼັງທີສອງກໍບໍ່ມີກຸ້ງເນາະ ໜອງນີ້ເນາະ, ແຕ່ຫຼັງທີສາມນີ້ມີເຊີໄພຣສ໌ແນ່ນອນເນາະ. ຕິດຕາມເບິ່ງກັນເລີຍເນາະ, ເຊີໄພຣສ໌ເລີຍ ຫຼັງທີສາມນີ້. ຂຶ້ນມາແລ້ວ. ໂຢ ໜອງນີ້ໝານປາເວີຍ, ບໍ່ມີກຸ້ງຈັກໂຕ, ປາແດກເບິດລະ. ປາບູ ປານິນ ໝານໆໆ ພີ່ນ້ອງ, ມັນເຂົ້າໄປແດກກຸ້ງເບິດແລ້ວຕອນນີ້. ປາບູນີ້ຄືຊິໄດ້ປ່ອຍແລ້ວ. ໂອ້ ຄັກໆໆ ເຂົ້າໄປແດກກຸ້ງເບິດແລ້ວໂຕນີ້. ສອງໂຕ ເຫຼືອແຕ່ປາ. ໄອ້ບູນີ້ໂຕໃຫຍ່ເດ້ເນາະ, ປົ່ນກໍສຸດຍອດເດ້ນີ້ໄດ໋. ປ່ອຍເພິ່ນໄປກ່ອນໂຕນີ້. ເອົາ ມາເບິ່ງຜົນງານກັນເລີຍ, ມື້ນີ້ກໍໄດ້ຫຼາຍເຕີບເນາະ, ສົດໆເລີຍເນາະ. ຊິກົງເຕັ້ນກິນແຊບໆກ່ອນມື້ນີ້. ເ ເອົາ ຂໍຈົບກໍແລ້ວກັນເນາະ ສຳລັບຄລິບມື້ນີ້.